ແມ່ພີ່ນ້ອງ. ປາດ ອີ່ຫຍັງກະດອກກະດອກ ອັນນີ້ມາເບິ່ງນຳກັນພີ່ນ້ອງ. ປາດໂຕ ແມ່ນປ່າເຫັດລະໂງກຢູ່ນີ້ເນາະ. ປາດ ທຸກຄົນ ເລິກກະດອກກະດໍ ເຫັດລະໂງກນະ. ເຫັດລະໂງກ ຫຼາຍ ອັນນີ້ອັນລໍ ອັນນີ້ມີແຕ່ໄຂ່ມັນ ພີ່ນ້ອງເອີຍ. ປາດໂຕ ພຸ້ນ ອັນນີ້ເພິ່ນກະໄດ້ເຫັດໄປຄືກັນເນາະ. ອັນນີ້ຂາຍແນວໃດເນາະສາວ? ຖ້ວຍ 40 ບໍ? ຈານ 40 ບໍ? 140,000 ໂລໜຶ່ງ. ໂອ້ໂຫ ພີ່ນ້ອງເອີຍ ມາເບິ່ງເດີພີ່ນ້ອງເອີຍ. ຕາແມ່ນເປັນຕາສະອອນຄັກແນ່ແທ້ເນາະ. ປາດ ຫຼົງຫຼາຍອີ່ຫຼີ ທັງປີ້ງທັງແກງ ສ່ຳຊິກິນພີ່ນ້ອງເອີຍ. ສະອອນເດ້ນ້ອງເກສຸ ດອກໃຫຍ່ໆ ຂາວໆ ແຕ່ວ່າມີແຕ່ເຫັດລະໂງກຂາວເດີນີ້ເດີ. ດອກໃຫຍ່ໆ ແຊບໆ ແບບນີ້ເລີຍ. ປາດໂທ້ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ. ມື້ນີ້ມາພົບກັບນ້ອງເກສາວຜູ້ໄທອີກແລ້ວເນາະທຸກຄົນ. ມື້ນີ້ແວະມາຕະຫຼາດໂພນສາມັກຄີໄຊ ຢູ່ທີ່ໂຕຈັງຫວັດ ຫຼືວ່າແຂວງສະຫວັນນະເຂດນັ້ນເອງ. ມາເບິ່ງເນາະ ມື້ນີ້ວ່າມັນຕະຫຼາດແຕກເນາະທຸກຄົນ. ນີ້ກໍຄືມີອັນນັ້ນເນາະທຸກຄົນ ມີເຫັດ. ດຽວເຮົາໄປເບິ່ງນຳກັນເດີ ນ້ອງເກຊິພາເລາະ ວ່າເຫັດມັນຫຼາຍ ຕະຫຼາດແຕກເລີຍເນາະ ເນາະຍາຍເນາະ. ວ້າວ ເຫັດປົວກ. ອັນນີ້ຂາຍແນວໃດ? 200,000 200,000 ຮອດໂລບໍ່? ບໍ່ຮອດ ໂລໜຶ່ງ 300,000. ໂລໜຶ່ງ 300,000. ອັນນີ້ຂອບໃຈເດີ ຈານໜຶ່ງ 200,000 ປະມານ 300 ກວ່າບາດ. ມີແຕ່ເຫັດທຸກຄົນເລີຍ ມີທຸກຢ່າງເລີຍຂອງກິນ. ປາດ ເຫັດລະໂງກ ປາຫຍັງອັນນີ້ນະ? ຮະ? ປາກໍໂຕໃຫຍ່ໆ ທຸກຄົນນະ ແຕ່ວ່າລະດູນີ້ມີແຕ່ແບບລະດູເຫັດເນາະ ໜ້າຝົນເຫັດກໍອອກຫຼາຍໆ. ມີທຸກຢ່າງເລີຍ ອາຫານບ້ານໆ ເຮົາເນາະ ໜໍ່ມົງໜໍ່ໄມ້. ເພິ່ນມີຜັກບົ້ງກໍໃຫ້ອີກໄດ໋ ຜັກອີກ ບ້ານເຮົາບໍ່ເຄີຍເຫັນເນາະ ເຫັນແຕ່ໂຕໃນເມືອງ. ອັນນີ້ຄືແບບເຮົາມາເວະເນາະທຸກຄົນເນາະ ກໍເລີຍໄດ້ເຂົ້າມາເມືອງ ຄືດົນໆ ບາງທີກໍເປັນປີ ຫຼືວ່າກວ່າ ເພິ່ນຈະໄດ້ເຂົ້າມາ. ແຕ່ວ່າເຫັດກໍແພງຢູ່ເນາະ ເຫັດນະໂລໜຶ່ງ 500 ເຫັດຕາບ. ຫຼາຍອີ່ຫຼີ ຫຼາຍຢ່າງເລີຍ. ພີ່ນ້ອງ ເບິ່ງເດີ ເຫັດລະໂງກນີ້ທຸກຄົນ ຕະຫຼາດແຕກແລ້ວນີ້. ເຫັດປວກຄືເກົ່ານີ້ກະ ນີ້ຄືເຫັດປວກ ແມງແຄງອອກແລ້ວເດີພໍ່ແມ່ພີ່ນ້ອງເອີຍ. ອັນນີ້ຂາຍແນວໃດເນາະ? ກ່ອງລະແສນສະຫຼາ. ໂອ້ ແມງແຄງກະ ຕອນນີ້ກະລາຄາກະສູງຢູ່ເດ້ທຸກຄົນ ກ່ອງລະແສນ ປະມານ 160 ປະມານ 160 ບາດ. ປາດ ພີ່ນ້ອງ ມາເບິ່ງທາງນີ້. ອໍ ໜໍ່ໄມ້ເດ້ ໜໍ່ໄມ້ສັງໄພ. ໂອ້ ອັນນີ້ກະເຫັດປວກເດີພີ່ນ້ອງເອີຍ. ແລ້ວເພິ່ນຂາຍແນວໃດເນາະ ອັນນີ້ ເຈົ້າຂອງເພິ່ນບໍ່ຢູ່. ທາງນີ້ ຜູ້ທາງນັ້ນກະເຫັດປວກພີ່ນ້ອງ ທາງນັ້ນກະເຫັດປວກ. ອັນນີ້ກະເຫັດເຟືອງ ເຫັດຟຽງ ເຫັດເຟືອງນີ້ຂາຍຈານເທົ່າໃດເນາະ? 50 ບໍ? ໂອ້ 50,000 ທຸກຄົນ. ອັນນີ້ເຫັດຂາວ. ອໍ ເຫັດປວກອີກແລ້ວພີ່ນ້ອງ ເບິ່ງດູ ກອງໃຫຍ່ເລີຍ. ປາດໂທ້ ຕະຫຼາດຢູ່ທີ່ຕະຫຼາດສະຫວັນໄຊເນາະ ມີແຕ່ເຫັດທັງໝົດ. ສ່ວນຫຼາຍມີແຕ່ເຫັດເດີພີ່ນ້ອງເດີ. ຍາມນີ້ເພື່ອເຍອະມາກິນ ມາເລາະໄດ້ເລີຍຍາມແລງ. ທາງນີ້ກໍເພິ່ນຊິຂາຍໄກ່ ທຸກຄົນ ກໍຖືວ່າຕະຫຼາດແລງຢູ່ນີ້ກໍສົດຄັກເນາະ. ຄັນຜູ້ເລີມາສະຫວັນກໍຍາມແລງເນາະທຸກຄົນເນາະ ແນະນຳວ່າຍ່າງເລາະຕະຫຼາດສາມັກຄີໄຊເດີ ຢູ່ເທິງເສັ້ນ R1 ພີ້ລະຈ້າທຸກຄົນ. ແນວກິນເພິ່ນນະ ມີແຕ່ແນວສົດໆ ທຸກຄົນເອີຍ. ແຕ່ວ່າມັນກໍອາດຊິມີເນາະ ອັນແມງວັນຫັ້ນນະ ບາງຢ່າງບາງບ່ອນ ແຕ່ວ່າແບບດີກວ່າບ່ອນອື່ນຫຼາຍທຸກຄົນເອີຍ. ບ້ານນ້ອງເກກໍຖືວ່າຕະຫຼາດນະ ໃຫຍ່ແຮງ ເປັນບ່ອນ ອັນນີ້ເພິ່ນຂາຍເນື້ອຂາຍອີ່ຫຍັງກະແບບເລືອກໄດ້ຫຼາຍເລີຍຫັ້ນນະ ມັນມີຫຼາຍຮ້ານທຸກຄົນເອີຍ. ນີ້ຄົນທາງພີ້ກະ ເພິ່ນມາຈ່າຍຕະຫຼາດຍາມແລງນີ້. ຕະຫຼາດກໍສະອາດເນາະ ຖືວ່າສະອາດແຫຼະສ່ຳນີ້ທຸກຄົນ. ຊີ້ນໝູ ມີແຕ່ຊີ້ນໝູ ອັນ ຮະ ເອົາໝູບໍ່? ເອີ ບໍ່ເປັນຫຍັງແມ່ ບໍ່ເປັນຫຍັງ. ອັນນີ້ເອື້ອຍນຳຜ່າຍ່າງທົ່ວຢູ່ເນາະ. ປາດໂທ້ ກວ້າງໃຫຍ່ແຮງ. ຂ້າງໃນເພິ່ນກໍຊິເປັນບ່ອນຂາຍແບບເຄື່ອງໃຊ້ ເສື້ອຜ້າຫຍັງຕ່າງໆເນາະ, ແຕ່ວ່າແຖວນອກນີ້ຊິເປັນໂຊນແບບຂອງກິນລ້ວນໆເລີຍທຸກຄົນ. ເອົາພໍ່ຍາຍ ເອີ ຊື້ກໍຊື້. ໂອ້ ລິ້ນຈີ່ກະໂລ 20 ພັນທຸກຄົນ ກໍຊື້ຢູ່ເດ້. ຖືກກວ່າຢູ່ແຖວບ້ານນ້ອງເກເນາະ ແຖວເຂດນອກນະ. ອັນນີ້ມັງຄຸດໂລ 25 ຜັກຫຍ້າຄາໄທ. ໂອ້ ໝາກຫຸ່ງສົດມາກເລີຍຄ່ະ. ຜັກໝີ່ສີຊໍ່. ບາງຮ້ານກໍລາຄາສູງກວ່າ ຖ້າວ່າໝາກມັນງາມ ແລ້ວແຕ່ຜູ້ເລືອກມັກເນາະ. ມີສອງແບບ 25 30 ໝາກເງາະກະໂລ 25 ພັນທຸກຄົນ. ວ້າວ ນີ້ ອັນນີ້ຜັກກະຫຼ່ຳ ອັນນີ້ສ່ວນຂອງສົດ ເປັນຕາແຊບແທ້ເນາະ ກຸ້ງກໍສົດໆ ແຕ່ວ່າໜ້າຊິແພງຢູ່ ເພິ່ນມາເລືອກກໍຫຼາຍຄົນອີ່ຫຼີ. ປາດ ໂຕ ໂຕໃຫຍ່ຄັກອີ່ຫຼີທຸກຄົນ. ປາໝຶກກໍສົດໆງາມໆ ແລ້ວກໍປູນະຄະ. ອັນນີ້ເຜິ້ງບໍ່? ມີຮອດເຜິ້ງເນາະ. ຂາຍແນວໃດອັນນີ້ນະ? ປີກໃຫຍ່ນີ້ບໍ່? ອໍ ຢາກບໍ່ຢາກ? ເອີ ອັນນີ້ 50 ບໍ່? ເປັງນ້ອຍ ເປັງນ້ອຍ ອັນ ອໍ ພໍ່ແມ່ພີ່ນ້ອງ ປາດ ອີ່ຫຍັງກະດະກະດໍ ອັນນີ້ມາເບິ່ງນຳກັນພີ່ນ້ອງ. ປາດໂທ້ ບໍ່ແມ່ນປາເຫັດລະໂງກຢູ່ນີ້ເນາະ. ປາດທຸກຄົນ ເລິກກະດະກະດໍເຫັດລະໂງກນະ ເຫັດລະໂງກ ຫຼາຍ ອັນນີ້ ອັນນີ້ມີແຕ່ໄຂ່ມັນ ພີ່ນ້ອງເອີຍ. ປາດໂທ້ ພຸ້ນ ອັນນີ້ເພິ່ນກໍໄດ້ເຫັດໄປຄືກັນເນາະ. ອັນນີ້ຂາຍແນວໃດເນາະສາວ? ຖ້ວຍ 40 ບໍ່? ຈານ 40 ບໍ່? 140,000 ໂລໜຶ່ງ. ໂອ້ ຜູ້ພີ່ນ້ອງເອີຍ ມາເບິ່ງເດີພີ່ນ້ອງເອີຍ. ຕາແມ່ນເປັນຕາສະອອນຄັກແນ່ແທ້ເນາະ. ປາດ ຫຼົງຫຼາຍອີ່ຫຼີ ທັງປີ້ງທັງແກງ ສ່ຳຊິກິນພີ່ນ້ອງເອີຍ. ສະອອນເດ້ນ້ອງເກຊື້ ດອກໃຫຍ່ໆຂາວໆ ແຕ່ວ່າມີແຕ່ເຫັດລະໂງກຂາວເດີນີ້ເດີ. ດອກໃຫຍ່ໆແຊບໆແບບນີ້ເລີຍ. ປາດໂທ້